ຈາກທີ່ເຮົາເຊື່ອມຕໍ່ເຂົ້າສູ່ລະບົບແລ້ວເນາະ ໃຫ້ແຕ່ລະຄົນຫັ້ນເຂົ້າໄປເພີ່ມໂຕອັບເດດເຂົ້າໄປເນາະ ເພື່ອໃຫ້ເປັນການຕອບກັບລູກຄ້າບໍ່ໃຫ້ມັນແດງໆເນາະ ເພາະວ່າຖ້າຫາກວ່າເຮົາບໍ່ເພີ່ມໂຕນີ້ເຂົ້າໄປ ເວລາທີ່ເຮົາຕອບກັບລູກຄ້າໃໝ່ ຫຼືວ່າລູກຄ້າທີ່ເຮົາຈະທັກຫາລູກຄ້າກ່ອນຫັ້ນ ຈະບໍ່ສາມາດທັກຫາລູກຄ້າກ່ອນໄດ້ ຫຼືວ່າລູກຄ້າຫຼັງ 7 ມື້ຂຶ້ນໄປ ຈະບໍ່ສາມາດສົ່ງຫາລູກຄ້າກ່ອນໄດ້. ສະນັ້ນແລ້ວເຮົາຕ້ອງໄດ້ໄປເພີ່ມໂຕ Pancake V2 Chrome Web Store ນີ້ເຂົ້າໄປເນາະ ໄປຄົ້ນຫາຜ່ານ Google ແລ້ວຫຼັງຈາກນັ້ນມາເຂົ້າເວັບແລກເລີຍເນາະ ໂຕນີ້ ແລ້ວກະມາເພີ່ມເຂົ້າໃນ Chrome ຂອງເຮົາ. ໂອເຄ ແລ້ວກະເພີ່ມເຂົ້າໄປແລ້ວເນາະ ມັນຈະມີໂຕແຈ້ງໃຫ້ຮູ້ວ່າເຮົາໄດ້ເພີ່ມໂຕໃດເຂົ້າໄປ ແລ້ວຫຼັງຈາກນັ້ນມາເປີດຜ່ານໜ້າເວັບໃໝ່ເລີຍເນາະ ມາຄລິກເຂົ້າໂຕສີຟ້ານີ້ ກົດຮັບຊາບ ແລ້ວກໍໃຊ້ຜ່ານໜ້າເວັບໃໝ່ ແລ້ວເວລາທີ່ເຮົາຕອບກັບລູກຄ້າ ມັນຈະບໍ່ແດງໆ ເນາະ. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up, no, I don't take shit. I got no love for the fakeness.